ເອົາຝ້າຍມາຜະລິດເປັນສິນຄ້າສົ່ງອອກໄດ້ຈັ່ງໃດ, ເຊິ່ງທາງຜູ້ອຳນວຍການເພິ່ນກໍໄດ້ໃຫ້ຄວາມຮ່ວມໄມ້ຮ່ວມມື ແລະ ໃຫ້ຄວາມຮູ້ເປັນຢ່າງດີ. 10 ແມ່ນເຮົາໄດ້ພານັກສຶກສາໄປຢ້ຽມຊົມໂຮງງານຜະລິດເກືອລາເຕີຍເນາະ, ປະເທດເຮົາມີການຜະລິດຫຼາຍອັນ ແລະ ທາງຜູ້ບໍລິຫານເພິ່ນກໍໄດ້ມາໃຫ້ຄຳແນະນຳ ແລະ ບອກວິທີການຕ່າງໆ ເຊິ່ງເຮົາກໍໄດ້ເຫັນວິທີການເຫຼົ່ານັ້ນ. ສະຖາບັນບໍລິຫານສາດສະຫວັນ ຍັງໄດ້ເຂົ້າຮ່ວມໃນເລື່ອງກິລາຕ່າງໆ. ໜຶ່ງ ສະຖາບັນໄດ້ສົ່ງທີມເຂົ້າຮ່ວມການແຂ່ງຂັນມິດຕະພາບກັບຂົວຂ້າມຂອງໃນຂະນະນັ້ນ, ເຊິ່ງສະຖາບັນບໍລິຫານສາດສະຫວັນຂອງເຮົາກໍໄດ້ແຊ້ມ ແລະ ກໍເຂົ້າຮ່ວມການແຂ່ງຂັນຊິງແຊ້ມທີ່ວິທະຍາໄລຄູເປັນເຈົ້າພາບ. ອັນນີ້ເຮົາໄດ້ເຂົ້າຮອບແປດທີມສຸດທ້າຍໃນດ້ານກິລາບານເຕະເນາະ. ຍັງໄດ້ເຂົ້າຮ່ວມການແຂ່ງຂັນກະຊັບມິດກັບໂຮງຮຽນວິທະຍາໄລໄຊພັດທະນາທີ່ບ້ານນາວ ແລະກະບໍລິສັດບໍ່ຫີນກາວ, ໂຮງຮຽນແພດ ແລະກະເພື່ອສ້າງຄວາມສາມັກຄີໃຫ້ເກີດຂຶ້ນພາຍໃນພາກການສຶກສາຂອງພວກເຮົາໃນແຂວງສະຫວັນນະເຂດ. ອັນທີສີ່ ໃນສົກປີທີ່ຜ່ານມາ ນັກກິລາເຕະບານຂອງເຮົາໄດ້ເຂົ້າຮ່ວມແຂ່ງຂັນກິລາບານເຕະໃນງານເທດສະການບຸນທາດອີງຮັງ ເຊິ່ງແມ່ນເຮົາກະຍາດໄດ້ແຊ້ມຖ້ວຍລາງວັນມາຄອງ. ຂ້າພະເຈົ້າຂໍຊົມເຊີຍ. ຜົນງານທີ່ຮ່ວມກັບພາຍໃນ ແລະ ຕ່າງປະເທດ. ເຮົາໄດ້ຮ່ວມກັບມະຫາວິທະຍາໄລແຫ່ງຊາດ ນີ້ກໍມີຫຼາຍໆສະຖາບັນການສຶກສາທົ່ວປະເທດຕາມແຄມນ້ຳຂອງເນາະ. ໃນຫັ້ນກໍມີຈາກປະເທດຫວຽດນາມ Hanoi Open University, ປະເທດກຳປູເຈຍ Phnom Penh University ແລ້ວກະມີຢູນານ, ມີມະຫາວິທະຍາໄລແຫ່ງຊາດລາວ, ມີມະຫາວິທະຍາໄລສຸໂຂໄທທຳມາທິລາດ, ມີ Malaysia Open University ເນາະ, ເຊິ່ງໜຶ່ງໃນຫັ້ນແມ່ນສະຖາບັນບໍລິຫານສາດສະຫວັນຂອງພວກເຮົາ, ເຊິ່ງເພິ່ນໄດ້ເຊື້ອເຊີນເຮົາເປັນຄັ້ງທີສອງ ແລະ ບົດຮຽນເຫຼົ່ານີ້ກໍຈະອອກເປັນບົດຮຽນອອນລາຍທົ່ວພູມິພາກ. ເຊິ່ງອັນນີ້ກໍຖືວ່າເຮົາກໍໄດ້ໄປຮ່ວມປະຊຸມຈາກການຮັບເຊີນ, ໃນຫັ້ນເຮົາກໍໄດ້ປະກອບສ່ວນທາງດ້ານຄວາມຄິດໃຫ້ພົວພັນຕ່າງປະເທດ ແລະກະຫ້ອງການຕ່າງໆ ທີ່ສຳຄັນໄປກວ່ານັ້ນແມ່ນ ແລະກະຍິ່ງໃຫຍ່ຫຼາຍ ນັ້ນຄືການປະກອບສ່ວນຂອງພາກເອກະຊົນ ເລື່ອງຕ່າງໆທີ່ວ່າໄວໜຸ່ມທີ່ເຮົາເປັນຫ່ວງເນາະ ແລະ ຄັ້ງມາຫັ້ນ ຂ້າພະເຈົ້າຕ້ອງຂໍຂອບໃຈເປັນພິເສດມາຍັງທ່ານລຸງໄຊປັນຍາ ເພິ່ນໄດ້ມາໃຫ້ຄວາມຮູ້ກ່ຽວກັບເລື່ອງວັດທະນະທຳ, ທາງພະແນກສາທາລະນະສຸກ ເພິ່ນມາໃຫ້ຄວາມຮູ້ດ້ານວິທະຍາໄລຊຸມຊົນເນາະ, ມີສະມາຊິກຂອງສະຖານີວິທະຍຸ FM ມີໂຮງຫຼວງວິທະຍາ ແລະ ກະຫຼາຍພາກສ່ວນ ເຊິ່ງເປັນຄັ້ງທີ່ສຳຄັນ ໄຊໂນ AA ເນາະ. ນັກສຶກສາຂອງເຮົາໄປຝຶກງານນຳເພິ່ນ, ຫຼັງຈາກຈົບແລ້ວ ປາກົດວ່າເພິ່ນບອກເຮົາມາວ່າເພິ່ນຮັບນັກສຶກສາເຮັດວຽກຕັ້ງແຕ່ຍັງບໍ່ທັນຈົບ. ແລະກະບໍລິສັດລາວໂທລະຄົມ ເຊິ່ງເພິ່ນກໍບໍ່ ສອງທ່ານກໍຊິໄດ້ຮ່ວມດຳເນີນຮ່ວມວຽກຮ່ວມງານກັບເພິ່ນ. ຂ້າພະເຈົ້າຂໍຂອບຄຸນ. ເຮົາມຸ່ງເນັ້ນຢາກໃຫ້ບາງຄົນກໍຜ່ານບໍ່ໄດ້. ສິ່ງໜຶ່ງທີ່ຂ້າພະເຈົ້າໄດ້ເຫັນເຫດການເຫຼົ່ານັ້ນເນາະ, ພໍ່ເອີຍ, ພໍ່ອົດທົນເດີ, ລູກຮັກພໍ່ໃດ໋, ພໍ່ຕ້ອງດີ, ໃຫ້ພໍ່ມາຮ່ວມງານຮັບໃບປະກາດຂອງລູກແດ່. ມື້ນີ້ພາບຄວາມຝັນຂອງນ້ອງເປັນຈິງ, ຂ້າພະເຈົ້າຂໍເຊີນພໍ່ຄົມຢືນຂຶ້ນເປັນກຽດໃຫ້ແດ່ເນາະ. ອັນນີ້ຄືຄຸນງາມຄວາມດີອັນໜຶ່ງທີ່ວ່າລູກກໍໄດ້ສູ້ທຸກຢ່າງ, ແຕ່ມີບາງຄົນກໍເອົາຊະນະມັນບໍ່ໄດ້, ຫຼາຍໆຄົນ ຂ້າພະເຈົ້າຢາກໃຫ້ຄວາມກະຕັນຍູກະຕະເວທີອັນນີ້ໃຫ້ເປັນສິ່ງຢູ່ໃນຈິດໃຈຂອງນັກສຶກສາເຮົາເນາະ. ໜຶ່ງ ສະຖາບັນບໍລິຫານສາດສະຫວັນຈະເພີ່ມສາຂາຊັ້ນສູງອີກສີ່ສາຂາໃນອະນາຄົດເນາະ. ໜຶ່ງ ເຮົາຈະເພີ່ມຫຼັກສູດການທ່ອງທ່ຽວ, ສອງ ສາຂາ ICT, ສາມ ສາຂາຈາກບໍລິຫານທຸລະກິດຊັ້ນສູງ ເພື່ອຈະກາຍເປັນປະລິນຍາຕີທາງດ້ານບໍລິຫານທຸລະກິດໃນອະນາຄົດອັນໃກ້, ເຊິ່ງມື້ນີ້ທາງກະຊວງເພິ່ນກະຊິມີສ່ວນມາໃຫ້ຄຳແນະນຳ ມາເບິ່ງແຍງເຮົາເນາະ. ທັງໝົດທີ່ຂ້າພະເຈົ້າກ່າວມານີ້ ແມ່ນ ບົດລາຍງານລວມໆຂອງສະຖາບັນບໍລິຫານສາດສະຫວັນຂອງພວກເຮົາ. ເຊິ່ງມາຮອດນີ້ ຂ້າພະເຈົ້າຄິດວ່າເປັນເລີກງາມຍາມດີເນາະ. ຂ້າພະເຈົ້າມອບອະນຸປະລິນຍາບັດໃຫ້ແກ່ນັກສຶກສາສະຖາບັນບໍລິຫານສາດສະຫວັນໃນຄັ້ງນີ້. ຂໍຮຽນເຊີນເຈົ້າ. ດ້ວຍຄະແນນສະເລ່ຍສະສົມ 4.00. ນາງ ດາລາວັນ ພົມມະເກສອນ, ນັກສຶກສາກຽດນິຍົມອັນດັບໜຶ່ງ ດ້ວຍຄະແນນສະເລ່ຍສະສົມ 3.83. ນາງ ອາລີ ເພັດສີນໍລາດ, ນັກສຶກສາກຽດນິຍົມອັນດັບໜຶ່ງ ດ້ວຍຄະແນນສະເລ່ຍສະສົມ 3.69. ທ້າວ ສຸກສຳລານ ສີວິໄລຄຳ, ນັກສຶກສາກຽດນິຍົມອັນດັບໜຶ່ງ ດ້ວຍຄະແນນສະເລ່ຍສະສົມ 3.66. ນາງ ສົມພາວັນ ບຸນຍະສິດ, ນັກສຶກສາກຽດນິຍົມອັນດັບໜຶ່ງ ດ້ວຍຄະແນນສະເລ່ຍສະສົມ 3.60. ນາງ ພຸດສະຫວັນ ສີລາວີ, ນັກສຶກສາກຽດນິຍົມອັນດັບໜຶ່ງ ດ້ວຍຄະແນນສະເລ່ຍສະສົມ 3.60. ທ້າວ ພານິດ ປັນຍານຸວົງ, ນັກສຶກສາກຽດນິຍົມອັນດັບໜຶ່ງ ດ້ວຍຄະແນນສະເລ່ຍສະສົມ 3.57. ທ້າວ ສີສັນທະ ແສງສິດທິເດດ, ນັກສຶກສາກຽດນິຍົມອັນດັບໜຶ່ງ ດ້ວຍຄະແນນສະເລ່ຍສະສົມ 3.51. ນາງ ງາວີ ອິນສີຊຽງໃໝ່, ນັກສຶກສາກຽດນິຍົມອັນດັບສອງ ດ້ວຍຄະແນນສະເລ່ຍສະສົມ 3.43. ນາງ ສັນທະນາ ສີຫາລາດ, ນັກສຶກສາກຽດນິຍົມອັນດັບສອງ ດ້ວຍຄະແນນສະເລ່ຍສະສົມ 3.38. ນາງ ວິພາດາ ຣາຊະພົນ, ນັກສຶກສາກຽດນິຍົມອັນດັບສອງ ດ້ວຍຄະແນນສະເລ່ຍສະສົມ 3.36. ທ້າວ ບອນ ສູນດາລາ, ນັກສຶກສາກຽດນິຍົມອັນດັບສອງ ດ້ວຍຄະແນນສະເລ່ຍສະສົມ 3.34. ນາງ ມາຕາ ບໍລິບູນ, ນັກສຶກສາກຽດນິຍົມອັນດັບສອງ ດ້ວຍຄະແນນສະເລ່ຍສະສົມ 3.27. ນາງ ອັກສອນ ແກ້ວວົງເງິນ. ນາງ ອຳພາວອນ ສີລາເພັດ. ນາງ ອັດສະລິນ ບຸດສະນະ. ບົວລະພັນ ສີລານົງ. ນາງບຸນຍັງ ສາຍສະພັງ. ທ້າວຈັນລະຖາ ແກ້ວວົງສາ. ນາງດາລາວັນ ຮຽງຈຳປາຄຳ. ນາງດາວອນ ສານສຸກ. ທ້າວດວງໃຈ ແກ້ວວິໄຊ. ທ້າວອິນປັນ ແກ້ວປະສິດ. ທ້າວແກ້ວອຸດອນ ລາຊາຄຳ. ທ້າວຄຳປະດິດ ອິນທະສອນ. ທ້າວອຸ່ນເນື້ອ ເກຕຸລາວັນ. ທ້າວປານີພອນ ສຸລິຍະລາດ. ນາງເພັດຈິນດາ ແກ້ວຊາຍຄຳ. ນາງເພັດສະໝອນ ວົງພິບູນ. ທ້າວພູວິໄສ ກອງກັນດາວົງ. ນາງພອຍໄພລິນ ພຸດສະຫວັດ. ທ້າວສີນວນ ໄລມຸນຕີ. ທ້າວສີປະເສີດ ບົວມະນີ. ທ້າວສິດທິສັກ ໂພທິລາດ. ທ້າວສົມປະດິດ ສິດທິສານ. ທ້າວສຸກສະຖີ ລາຊະວົງ. ນາງສິລິສຳພັນ ໄຊຍະເສນ. ນາງຄຳເຕີນ ພົມມະເສນ. ທ້າວເທບອຸດອນ ຫຼື ຄຳຫານ. ທ້າວວອນສີ ສິງກອງຕະວົງ. ທ້າວ ໄຊສັກດາ ບົວພັນ. ຂ້າພະເຈົ້າ ໃນນາມຜູ້ອຳນວຍ ຂ້າພະເຈົ້າຂໍຮຽນເຊີນທ່ານ CEO ຈາກບໍລິສັດໄຊໂຍເອ ເຊິ່ງມື້ນີ້ເພິ່ນກໍສະຫຼະເວລາຈາກ ຂໍຮຽນເຊີນ ວ່າການແຂວງສະຫວັນນະເຂດ ຈາກຕົວແທນຈາກທາງສຶກສາເຮົາກໍໄດ້ຈັດພິທີໃຫຍ່ໆຫຼາຍອັນ ເພິ່ນກໍໄດ້ການຊ່ວຍເຫຼືອ ແລະ ນັກສຶກສາເຮົາກໍໄດ້ມີໂອກາດ. ບໍລິສັດນ້ຳຫວານລາວ ຕົວແທນຈາກບໍລິສັດນ້ຳຫວານລາວ ຈາກ ດີຈ້ະ. ກ່ອນອື່ນຂ້າພະເຈົ້າຂໍອະນຸຍາດ ຂໍຮຽນທັງທ່ານອຳນວຍການສະຖາບັນສາດສະຫວັນບໍລິຫານທຸລະກິດທີ່ນັບຖື ແລະ ຮັກແພງ ຂອງພັກລັດອ້ອມຂ້າງແຂວງທີ່ນັບຖື ແລະ ຮັກແພ